ສະບາຍດີ, ຂໍເຊີນທ່ານຕິດຕາມຂ່າວປະຈຳວັນຂອງເມືອງພີນ. ເມືອງພີນຈັດພິທີເປີດບັ້ນສອບເສັງຈົບຊັ້ນ ປ.5 ທົ່ວເມືອງ ປະຈຳສົກຮຽນ 2024-2025 ໃນຕອນເຊົ້າວັນທີ 27 ພຶດສະພາ 2025 ຫ້ອງການສຶກສາທິການ ແລະ ກິລາເມືອງ ໄດ້ຈັດພິທີເປີດບັ້ນສອບເສັງຈົບຊັ້ນ ປ.5 ຢູ່ສູນສອບເສັງປະຖົມເວີນດົງຄຳ ເມືອງພີນ ແຂວງສະຫວັນນະເຂດ ໂດຍໃຫ້ກຽດເປັນປະທານຂອງທ່ານ ທຳມະລາດ ມະນີວົງ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງພີນ, ມີທ່ານ ອະນຸສອນ ສຸດທິວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ, ທ່ານ ສີສະຫວັນ ມຽງມະນີ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ທ່ານ ຄຳລິ້ວ ວັນນະພົມ ພະນັກງານກໍ່ສ້າງຮາກຖານກະຊວງສຶກສາປະຈຳເມືອງພີນ, ມີຄູອາຈານ, ຄະນະກຳມະການຍາມຫ້ອງສອບ ແລະ ນ້ອງນັກຮຽນເຂົ້າຮ່ວມ. ການສອບເສັງໃນສົກຮຽນ 2024-2025 ທົ່ວເມືອງພີນໄດ້ຈັດສູນສອບເສັງອອກເປັນ 10 ສູນ, ມີ 82 ໂຮງຮຽນ ແລະ ມີ 52 ຫ້ອງສອບ. ມີນັກຮຽນເຂົ້າສອບເສັງທັງໝົດ 1,092 ຄົນ, ຍິງ 554 ຄົນ. ກຳມະການຍາມຫ້ອງສອບເສັງ 104 ທ່ານ. ການສອບເສັງໃຊ້ເວລາຢູ່ 2 ວັນ ຄືວັນທີ 27 ແລະ 28 ພຶດສະພາ 2025 ລວມມີສີ່ວິຊາສອບເສັງ ຄື ວິຊາພາສາລາວຫັດແຕ່ງ, ວິຊາຂຽນຖ້ວຍຄຳຖາມ, ວິຊາຄະນິດສາດ, ວິຊາວິທະຍາສາດ ແລະ ສິ່ງແວດລ້ອມ. ສະເພາະສູນສອບເສັງໂຮງຮຽນປະຖົມເວີນດົງຄຳ ມີ 11 ໂຮງຮຽນ, ມີ 12 ຫ້ອງສອບ, ມີນັກຮຽນເຂົ້າສອບເສັງທັງໝົດ 264 ຄົນ, ຍິງ 136 ຄົນ. ພາຍຫຼັງສຳເລັດການເປີດພິທີສອບເສັງຢ່າງເປັນທາງການແລ້ວ, ຄະນະປະທານກໍໄດ້ເດີນທາງໄປຕິດຕາມການສອບເສັງຈົບຊັ້ນ ປ.5 ຢູ່ສູນສອບເສັງແຫ່ງອື່ນໆໃນທົ່ວເມືອງຕື່ມອີກ. ຂໍຂອບໃຈທີ່ທ່ານໃຫ້ກຽດຕິດຕາມຂ່າວ.